ເຮລໂລ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ. ມາ ມື້ນີ້ເຮົາມາເຮັດອັນຂະໜົມເປຍະໃສ່ຖົ່ວລຽນແຊບໆ ກິນນຳກັນ. ເຮັດກິນເອງງ່າຍໆ ບໍ່ມີຫຍັງຫຍຸ້ງຍາກພວກເຈົ້າເອີຍ. ເຮົາໄປເບິ່ງສ່ວນປະກອບນຳກັນເລີຍວ່າມີຫຍັງແດ່. ກ່ອນອື່ນໝົດເຮົາກໍມາຕຽມໃນຖົ່ວເຫຼືອງພວກເຈົ້າ. ໃນຖົ່ວເຫຼືອງນີ້ເຮົາລ້າງນ້ຳດີໆ ລ້າງຈົນອັນນ້ຳມັນໃສເດີພວກເຈົ້າ ຈັກຫ້າຫົກນ້ຳພຸ້ນແຫຼະ. ເພາະວ່າຄັນເຮົາລ້າງອັນໃນໝາກຖົ່ວບໍ່ດີຫັ້ນນະ ມັນຊິມີອັນກິ່ນເໝັນຂຽວ. ເຮົາລ້າງນ້ຳດີໆແລ້ວ ແລ້ວກະແຊ່ປະໄວ້ປະມານໜຶ່ງຄືນ ແລ້ວລະຊິເອົາໄປໜຶ້ງ ເອົາໄປໜຶ້ງອັນໃຊ້ໄຟແຮງເດີພວກເຈົ້າ ປະມານ 25 ຫາ 30 ນາທີ. ເຮົາມາເບິ່ງອັນສ່ວນປະສົມຂອງແປ້ງຊັ້ນນອກນຳກັນເລີຍວ່າມີຫຍັງແດ່. ອັນນີ້ກະເປັນແປ້ງບົວແດງ 500 ກຣາມ, ແປ້ງສາລີອະເນກປະສົງ 300 ກຣາມ, ນ້ຳມັນ 260 ກຣາມ, ນ້ຳຕານ 200 ກຣາມ ແລະກະນ້ຳທຳມະດາ 200 ກຣາມ ແລະກະສຸດທ້າຍກະແມ່ນໄຂ່ໜ່ວຍໜຶ່ງ. ກ່ອນອື່ນໝົດເຮົາກະຊິມາລະລາຍນ້ຳຕານໃສ່ກັບອັນນ້ຳທີ່ເຮົາຕຽມໄວ້, ນ້ຳຕານ 200 ກຣາມ ແລະກະນ້ຳທຳມະດາ 200 ກຣາມ. ແລ້ວລະເຮົາກະຊິຄົນອັນນ້ຳຕານໃຫ້ມັນລະລາຍດີ. ເຮົາເຮັດວິທີອັນລະລາຍນ້ຳຕານກ່ອນຊິເອົາໄປໃສ່ແປ້ງຫັ້ນນະ ເພາະວ່າຢາກໃຫ້ນ້ຳຕານມັນເປື່ອຍເຂົ້າກັນດີຫັ້ນນະພວກເຈົ້າ. ແລ້ວລະເຮົາຊິເອົາອັນສ່ວນປະສົມທີ່ເຮົາຕຽມໄວ້ໃສ່ລົງໄປໃນຈັກນວດແປ້ງເລີຍ. ອັນນີ້ເປັນແປ້ງບົວແດງ 500 ກຣາມ, ແປ້ງສາລີອະເນກປະສົງ 300 ກຣາມ, ໄຂ່ໄກ່ໜຶ່ງໜ່ວຍ, ນ້ຳມັນພືດ 260 ກຣາມ. ອັນນີ້ກະແມ່ນອັນນ້ຳຕານທີ່ເຮົາລະລາຍໄວ້ກ່ອນໜ້ານີ້. ຫຼັງຈາກເຮົາອັນເທສ່ວນປະສົມທຸກຢ່າງລົງໄປເບິດແລ້ວ ແລ້ວກະຊິໃຊ້ອັນຈັກນວດແປ້ງນີ້ ນວດແປ້ງໃຫ້ມັນອັນນຽນເລີຍເດີພວກເຈົ້າ ໃຫ້ມັນນຽນ ໃຫ້ມັນເຂົ້າກັນ. ຂ້ອຍໃຊ້ເວລານວດແປ້ງນີ້ກະປະມານ 7 ຫາ 10 ນາທີເດີພວກເຈົ້າເອີຍ. ຫຼັງຈາກທີ່ຂ້ອຍນວດໄປໄດ້ໄລຍະໜຶ່ງພວກເຈົ້າ, ແປ້ງມັນກະເລີ່ມຈັບໂຕກັນເຂົ້ານຽນດີແລ້ວ ແລ້ວກະເປັນອັນທີ່ໃຊ້ໄດ້ພວກເຈົ້າເອີຍ. ໃຫ້ມັນນຽນໆ ໃຫ້ມັນເຂົ້າກັນປະມານນີ້ແຫຼະ. ຢາກອັນໃຫ້ພໍ່ແມ່ພີ່ນ້ອງໄດ້ເຫັນນຳກັນໃນຄວາມມັນໜຽວຂອງແປ້ງຫັ້ນນະ. ໜຽວແຮງພວກເຈົ້າເອີຍ, ທັງໜຽວທັງນຸ້ມ. ຫຼັງຈາກເຮົານວດແປ້ງນຽນດີແລ້ວ ແລ້ວກະເຮົາຊິເອົາມາປ່ຽນໃສ່ກະຊາມ ຫຼືວ່າໃຜມີພາຊະນະທີ່ມັນອັດຝາປິດບໍ່ໃຫ້ລົມເຂົ້າໄວ້ຫັ້ນນະພວກເຈົ້າ, ອັດໄວ້ເລີຍ. ແລ້ວກະອັນນີ້ຂ້ອຍຊິໃສ່ກະຊາມ ແລ້ວກະເອົາພລາສຕິກແຣັບມາແຣັບໄວ້ ແລ້ວຊິພັກແປ້ງປະໄວ້ 1 ຊົ່ວໂມງ. ແລ້ວລະເຮົາກະຊິມາຕຽມສ່ວນຂອງແປ້ງຊັ້ນໃນເລີຍ. ອັນນີ້ກະເປັນແປ້ງບົວແດງ 200 ກຣາມ, ແປ້ງສາລີອະເນກປະສົງ 200 ກຣາມ ແລະກະນ້ຳມັນພືດ 160 ກຣາມ. ແລ້ວລະເຮົາກະຊິເອົາອັນສ່ວນປະສົມສາມຢ່າງລົງໄປໃນໝໍ້ນວດແປ້ງເລີຍພວກເຈົ້າ. ເທລົງໄປໃສ່ນຳກັນເບິດເລີຍ. ແລ້ວລະເຮົາກະຊິນວດແປ້ງພໍແຕ່ໃຫ້ມັນເຂົ້າກັນດີ. ຫຼັງຈາກເຮົານວດໄປໄດ້ໄລຍະໜຶ່ງ ແປ້ງຂອງເຮົາກະເຂົ້າກັນດີແລ້ວ ແລ້ວກະເຮົາຊິເອົາມາປ່ຽນໃສ່ຖ້ວຍຄືເກົ່າ ແລ້ວກະເອົາພລາສຕິກແຣັບມາແຣັບໄວ້ ແລ້ວກະພັກແປ້ງໄວ້ຄືເກົ່າພວກເຈົ້າ ປະມານ 1 ຊົ່ວໂມງ. ອັນນີ້ກະແມ່ນຖົ່ວລຽນເດີພວກເຈົ້າ, ຊື້ມາແຕ່ອັນຊ່ອງແຂງ ແກະໃນແກະຫຍັງມັນອອກແລ້ວລຽບຮ້ອຍເບິດ. ແລ້ວເຮົາກະຊິເອົາອັນໝາກຖົ່ວເຫຼືອງທີ່ເຮົາໜຶ້ງສຸກໄວ້ຫັ້ນນະ ເທລົງໄປໃສ່ກັນເລີຍ. ຫຼັງຈາກນັ້ນເຮົາກະຊິໃສ່ນ້ຳຕານລົງໄປ 600 ກຣາມ, ນ້ຳມັນພືດ 200 ກຣາມ, ນ້ຳກະທິ 300 ກຣາມ. ຫຼັງຈາກອັນຂ້ອຍເທສ່ວນປະສົມທຸກຢ່າງລົງໄປໃນຊາມແລ້ວເບິດ ແລ້ວກະຊິເອົາອັນແນວປັ້ນນີ້ນະພວກເຈົ້າ, ປັ້ນໃຫ້ມັນເປັນເນື້ອດຽວກັນເລີຍ ໃຫ້ມັນນຽນໆ. ປັ້ນໃຫ້ມັນເຂົ້າກັນ ໃຫ້ນ້ຳຕານມັນລະລາຍຫັ້ນນະພວກເຈົ້າ. ຫຼັງຈາກເຮົາປັ້ນໄປໄດ້ໄລຍະໜຶ່ງ ສ່ວນປະສົມທຸກຢ່າງມັນກະເຂົ້າກັນດີ ມັນກະນຽນດີ ແລ້ວກະເຮົາຊິເອົາມາກວນເລີຍເດີພວກເຈົ້າ. ເວລາກວນເຮົາກະຄ້າງໝໍ້ຂຶ້ນ ແລະບໍ່ຕ້ອງໃສ່ຫຍັງພວກເຈົ້າ ບໍ່ຕ້ອງໃສ່ນ້ຳມັນ ຫຼືບໍ່ຕ້ອງໃສ່ນ້ຳ ກວນລ້າໆ ໃສ່ໝໍ້ເທຟລອນບໍ່ໃຫ້ມັນຕິດຫັ້ນນະ. ເຮົາຊິໃຊ້ໄຟຄ່ອຍຫາກາງ ເພື່ອວ່າບໍ່ໃຫ້ມັນໄໝ້ ບໍ່ໃຫ້ມັນຕິດໝໍ້ ແລະເວລາເຮົາກວນ ເຮົາຕ້ອງໝັ່ນຄົນຕະຫຼອດພວກເຈົ້າ ເພື່ອບໍ່ໃຫ້ມັນໄໝ້ທາງພື້ນມັນຫັ້ນນະ. ຫຼັງຈາກເຮົາກວນໄປໄດ້ໄລຍະໜຶ່ງ ຖົ່ວເຫຼືອງເຮົາມັນກະໃສ ມັນກະໜຽວ ກະເປັນອັນທີ່ໃຊ້ໄດ້ພວກເຈົ້າເອີຍ. ວິທີຫໍ່ກະງ່າຍໆ ພວກເຈົ້າເອີຍ ບໍ່ມີຫຍັງຫຍຸ້ງຍາກ ຕາມວິດີໂອເລີຍ. ເອົາແປ້ງຊັ້ນນອກ ແລ້ວກະແປ້ງຊັ້ນໃນ ເຮົາຊິເອົາມາຫໍ່ເຂົ້າກັນ ແລ້ວກະຄຶງໆ ໃຫ້ມັນເປັນກ້ອນມົນໆ ພວກເຈົ້າ. ຫໍ່ໄປເລື້ອຍໆ ພວກເຈົ້າເອີຍ ຫໍ່ໄປຈົນມັນເບິດກະຊາມເຮົາຫັ້ນແຫຼະເນາະ. ຫຼັງຈາກເຮົາຫໍ່ແລ້ວເບິດ ແລ້ວກະເຮົາຊິມາໃສ່ໄສ້ເລີຍ. ວິທີໃສ່ໄສ້ນີ້ກະບໍ່ຍາກ ເຮົາກະເອົາແປ້ງທີ່ເຮົາຫໍ່ໄວ້ຫັ້ນນະ ເອົາມາລີດໆ ມັນອອກແບບນີ້ເລີຍພວກເຈົ້າ ລີດໃຫ້ມັນແປໆ. ຫຼັງຈາກເຮົາລີດແປ້ງແລ້ວແລ້ວ ແລ້ວກະເຮົາກະຕັກໄສ້ໃສ່ເລີຍພວກເຈົ້າ. ຂ້ອຍມັກໃສ່ໄສ້ຫຼາຍໆເດີພວກເຈົ້າ ໃສ່ເນັ້ນໆໂລດ. ອັນນີ້ຊິຫໍ່ໃຫ້ເບິ່ງວິທີຫໍ່ແບບກ້ອນມົນຫັ້ນນະພວກເຈົ້າ. ອັນນີ້ກະເປັນວິທີຫໍ່ແບບໃຫ້ມັນເປັນກ້ອນມົນໆຫັ້ນນະພວກເຈົ້າ. ແລ້ວຂ້ອຍຊິຫໍ່ໃຫ້ເບິ່ງແບບສອງແບບ ໃຜມັກແບບໃດກະເອົາໄປປັບໃຊ້ເອົາ. ແລ້ວແຫຼະ ອັນນີ້ເປັນແບບທີສອງ ກະເຮັດຄືເກົ່າ. ແບບທີສອງກະ ເຮົາກະລີດແປ້ງອອກໃຫ້ມັນບາງໆ ແລ້ວແຫຼະເຮົາກະຕັກໄສ້ໃສ່ ໃຜມັກໃສ່ຫຼາຍໆ ຄືຂ້ອຍກະໃສ່ລົງໄປຫຼາຍໆໂລດພວກເຈົ້າ. ໂຕທີສອງນີ້ແມ່ນຂ້ອຍຊິເຮັດແບບຄືໃຫ້ມັນເປັນແບບຄືຮູບໝາກຖົ່ວລຽນຫັ້ນນະພວກເຈົ້າ. ຕັກໄສ້ເຂົ້າໄປແລ້ວ ແລ້ວເຮົາກະບີບໆໃຫ້ມັນປິດກັນຫັ້ນນະ ທ້າຍມັນປິດກັນ. ເປັນອັນທີ່ລຽບຮ້ອຍພວກເຈົ້າເອີຍ. ອັນນີ້ເປັນວິທີທີສອງ ພັບຄືໃຫ້ມັນຄ້າຍແບບໝາກຖົ່ວລຽນຫັ້ນນະ. ອັນນີ້ກະແມ່ນໜ້າຕາຂະໜົມເປຍະໝາກຖົ່ວລຽນພວກເຈົ້າ ພັບແລ້ວລຽບຮ້ອຍແຫຼະ. ແລ້ວລະເຮົາຊິເອົາເຂົ້າຕູ້ອົບເລີຍພວກເຈົ້າ. ອົບເທື່ອທຳອິດນີ້ແມ່ນ 20 ນາທີ ໃຊ້ໄຟ 350 ຟາເຣນໄຮ. ຫຼັງຈາກເຮົາອົບຄົບ 20 ນາທີ ເຮົາກະຊິເອົາອອກມາທາໄຂ່ແດງເລີຍພວກເຈົ້າ. ທາໄຂ່ແດງໃສ່ທາງໜ້າມັນຈັກໜ້ອຍໜຶ່ງ ເພື່ອເພີ່ມສີສັນ. ເວລາທາໄຂ່ແດງກະໃຫ້ເບົາໆມືແດ່ເດີໜ້ອຍໜຶ່ງພວກເຈົ້າ ເພາະວ່າໜ້າຂະໜົມມັນຍັງອ່ອນຢູ່ຫັ້ນນະ. ຫຼັງຈາກເຮົາທາແລ້ວລຽບຮ້ອຍເບິດແລ້ວ ເຮົາກະຊິເອົາກັບເຂົ້າໄປປີ້ງອີກ 25 ນາທີ ໃຊ້ໄຟ 350 ຄືເກົ່າ. ເປັນອັນທີ່ລຽບຮ້ອຍໄດ໋ພວກເຈົ້າເອີຍ ຂະໜົມເປຍະໃສ່ຖົ່ວລຽນຂອງເຮົາ ແຊບໆ ຫອມໆ ເຮັດກິນເອງຢູ່ເຮືອນ ໄດ້ກິນສົດກິນໃໝ່. ວິທີເຮັດກະບໍ່ມີຫຍັງຫຍຸ້ງຍາກພວກເຈົ້າເອີຍ ງ່າຍໆ. ສຸດທ້າຍນີ້ກະບໍ່ມີຫຍັງຫຼາຍ ກະຂໍໃຫ້ພໍ່ແມ່ພີ່ນ້ອງຝາກກົດໄລ້ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ແມ່ຄົວເຮັດຄລິບຕໍ່ໆໄປແດ່ເດີ. ບາຍບາຍ.